ເອົາ ພີ່ນ້ອງເອີຍ ເປີດພາບມາກະເຫັນທາງແມ່ຄຳຕາ ຫຼືວ່າແມ່ນ້ອງແນນນາເນາະ ເພິ່ນມາແຕ່ຫາບຟືນ. ສະບາຍດີ ອົງກອນ ຫາບມາແຕ່ໄກແທ້ບໍ່? ໂອ້ ໄປໂຄກ ໄປເອົາໄກແທ້ບໍ່ແມ່ຄຳຕາ? ໄກແທ້ບໍ່? ໂອ້ ພາກຫ້ວຍ ອັນນີ້ພາກຫ້ວຍທີ່ພາສາ. ໄປເອົາທຸກມື້ບໍ່ ຫຼືວ່າບາງມື້? ມື້ນີ້ ມື້ວານນີ້ ໄປເອົາມື້ໃດ? ກໍສອງມື້. ຫາບສ່ຳນີ້ຫາດັງໄດ້ຈັກມື້ແມ່ຄຳຕາ? ໂອ້ຍ ຊິດົນອີສັງເດ້. ໄດ້ບໍ່ສອງມື້? ໄດ້ສອງມື້ ສອງຫາສາມມື້ເນາະ. ໂດຍ. ບໍ່ໄດ້ດັງເຕົາບໍ່? ດັງເຕົາ. ຫາ ບໍ່ມີຖ່ານ? ບໍ່ ບໍ່ມີ. ຖ່ານກໍແພງເນາະ ສອບເທົ່າໃດຖ່ານປັດຈຸບັນນີ້? 30 30 35. ໂອ້ ອັນນີ້ຍັງວ່າໄປຫາເອົາຟຣີເນາະ. ໂດຍ. ແຕ່ອັນນັ້ນເຮົາບໍ່ມີເງິນ ເຮົາກໍບໍ່ສາມາດຊື້ໄດ້. ໂດຍ. ສອບໜຶ່ງ 35 ສອບໜຶ່ງດັງໄດ້ຈັກມື້ຖ່ານນະ? ໂອ້ ດົນລະ ຮອດໄດ້ທິດໜຶ່ງເນາະ ທິດຫາສອງທິດ. ແມ່ນ. ຮອດຫັ້ນແຫຼະ. ເຈົ້າກໍໄປຫາຟືນດີກວ່າເນາະ. ໂດຍ. ອໍ ແດດໄດ້ຫາ ຢ້ານຝົນຕົກນັ້ນແຫຼະຈັ່ງ ລົມແຮງ. ຕອນນີ້ຫາ ບ່າວພອນຢູ່ທີ່ເຮືອນຂອງອ້າຍດອນນີ້ເດ້ນະພີ່ນ້ອງ ເຮືອນຂອງເພິ່ນ. ບ່າວພອນວ່າຊິມາອັບເດດເພິ່ນຫັ້ນແຫຼະເນາະ ວ່າອ້າຍດອນເປັນຢູ່ຈັ່ງໃດປັດຈຸບັນນີ້ ກໍເລີຍເຫັນທາງແມ່ຄຳຕາຫາບຟືນມາແຕ່ພຸ້ນແຫຼະ ກໍເລີຍສອບຖາມເພິ່ນກ່ອນເນາະ. ເປັນຈັ່ງໃດແມ່ຄຳຕາ ຢູ່ດີມີແຮງບໍ່ປັດຈຸບັນນີ້? ໂດຍ ຢູ່ດີມີແຮງຢູ່. ຂາດແຕ່ເງິນໃຊ້ບັດວ່າ. ໂດຍ. ເລື່ອງເງິນໃຊ້ນີ້ບ່າວພອນກໍຂາດ ຂາດແລ້ວ. ບໍ່ວ່າໃຜ ເສດຖະກິດ ເດ້ ຄົນຜູ້ເຊັງຫັ້ນກະ ເງິນວ່າລາໃຫ້ 50 ບາດນີ້ໝົດແລ້ວເດ້ ມື້ອື່ນນີ້ບໍ່ມີແລ້ວ. ນ້ອງແນນນາເສັງຮຽນ ເສັງພາກຮຽນບໍ່? ໂດຍ. ຕ້ອງໃຊ້ເງິນຫຼາຍເດ້ເນາະຊ່ວງນີ້ເນາະ. ໂດຍ. ມື້ນີ້ 20 ພັນໝົດ. ຈັກຊິວ່າແນວໃດເນາະ. ໂດຍ. ບໍ່ວ່າໃຜເນາະພີ່ນ້ອງ ເລື່ອງເງິນນີ້ຂາດເຂີນຄືກັນເບິດ. ຂາດ. ໂດຍ. ແຕ່ດີແຕ່ວ່າທາງແມ່ຄຳຕານຍັງມີເຂົ້າກິນຢູ່ເນາະ. ໂດຍ ຍັງໄດ້ກິນຢູ່. ຍັງເຫຼືອຈັກກະສອບເຂົ້າເປືອກເຈົ້າ? ເຂົ້າເປືອກກະຍັງໄດ້ແຫຼະ ສາມສອບ ມື້ນີ້ແຫຼະ. ສາມສອບ. ໄດ້ 10 ກວ່າສອບຫາເບິດເຕີບເນາະ ເບິດເນາະ. ໝົດ. ເຂົ້າສານກໍຍັງສອບປາຍ. ແລ້ວບໍ່ດຳນາ? ບໍ່ແລ້ວດອກເນາະ. ຄັນຝົນຕົກໄປກໍແລ້ວ ຝົນບໍ່ຕົກປານນີ້ກໍບໍ່ແລ້ວ. ເພິ່ນໄປຫາຟືນພີ່ນ້ອງເອີຍ ຫາຟຣີຟືນກັນເນາະ. ໂດຍ. ໄປໄກເຕີບ. ປັດຈຸບັນນີ້ບ້ານເມືອງເຮົານີ້ຫາຫຍັງເດ້ ເຂດແຖວນີ້ ເບິດແນວຫາລະບໍ່? ໝົດ. ແຕ່ກ່ອນຍັງມີໄຂ່ມົດແດງ. ແຕ່ເກົ່າຫາໜໍ່ໄມ້ ເຫັດກໍບໍ່ອອກ ອີສັງກໍບໍ່ອອກ. ອັນນີ້ ຍັງບໍ່ເຖິງລະດູເນາະ. ໂດຍ. ໜໍ່ໄມ້ກໍບໍ່ໄດ້ ຫາກໍບໍ່ໄດ້ລະ. ບະ ຂ້ອຍໄດ້ຍິນເຂົາ ຊາວບ້ານທີ່ນີ້ເຂົາບອກວ່າ ໜໍ່ໄມ້ນະເລີ່ມອອກແລ້ວໄດ໋. ອອກກໍບໍ່ໄດ້ ຄົນຫຼາຍ. ເຂົາກຳລັງຍາດກັນກິນເນາະ. ໂດຍ. ແຕ່ກໍໄຄກວ່າເກົ່າຢູ່ ອີກປະມານເດືອນໜຶ່ງຂ້າງໜ້ານີ້ບໍ່ອຶດ ກິນກໍບໍ່ໄຫວ. ຄັນຝົນຕົກນີ້ກິນ ພໍກິນ ໜໍ່ໄມ້ກໍໄດ້ຢູ່. ໄປຫາກໍບໍ່ໄດ້ ຫວ່ານນີ້ໄປກໍພໍດີພໍໄດ້ແກງ. ໄປແຖວໃດອັນນັ້ນ? ພຸ້ນ. ແຖວຄົນມັກໄປຫານີ້ບໍ່? ເລາະແຕ່ເຊນີ້ພຸ້ນ ເລາະຫ້ວຍພຸ້ນ ເອົາພຸ້ນ ໄດ້ພໍແກງຫວ່ານນີ້. ອ້າຍດອນເຮັດກິນ ອ້າຍດອນລາວຕຳແຈ່ວກິນກັບໝາກມ່ວງໝາກຂາມນີ້ແຫຼະ. ເອີ ໝາກມ່ວງ. ນ້ອງນານານະເສັງເນາະ. ເສັງ. ທາງເຈົ້າກໍບໍ່ມີເງິນສົ່ງເພິ່ນຊ້ຳ. ບໍ່ ບໍ່ມີ ໝົດ. ບໍ່ລະ ເອົາໃຫ້ວານນີ້ 50 ກໍໝົດແລ້ວເດ້. ວານນີ້ ມື້ນີ້ໝົດ. ຍັງເຫິງບໍ່ເພິ່ນຊິຈົບ? ມື້ອື່ນ. ຮະ? ມື້ອື່ນ ຍັງມື້ອື່ນນີ້ແຫຼະເສັງ. ກໍຄືເສັງພາກ ເສັງປິດເທີມບໍ່ ຫຼືຈັ່ງໃດ? ປິດເລີຍ. ເພາະວ່າຊິລົງໄຮ່ລົງນາແລ້ວເດ້. ໂດຍ ເດືອນ 9 ອີກເຂົາເປີດ. ປິດມື້ອື່ນນີ້ແຫຼະ ວັນສຸກກໍປິດເລີຍແຫຼະ. ແມ່ນບໍ່? ແມ່ນ. ເອີ ມ.1 ກໍມື້ອື່ນ ຍັງ ມ.4 ອີກ ເສັງຕໍ່. ມ.4 ນະ ເສັງເຫິງເດ້. ປ.5 ກັບ ມ.4 ແມ່ນ ດົນ ປ.5 ມ.1 ນີ້ ເບິ່ງເສັງເຂົາແຕ່ທິດກ່ອນພຸ້ນເຂົາເສັງ ທິດນີ້ ໄປເດີ ໄປ. ເມື່ອກີ້ນີ້ກໍມາແຕ່ພຸ້ນ. ໃຜ? ນ້ອງສາວ ອັນ ສາວພອຍ. ສາວພອຍໃສ? ນ້ອງສາວພອຍ ອັນບ່ອນກິນດອງມື້ນັ້ນເດ້. ອັນນີ້ນະ ນ້ອງແທ້ໆບໍ່? ນ້ອງແທ້ໆພຸ້ນລະ. ຜູ້ນີ້ໄດ໋ ຊັ້ນບໍ່? ນ້ອງບໍ່ຄືກວ່າເອື້ອຍເນາະ. ບໍ່ຄື. ຫຼືວ່າຜູ້ຊາຍເບິ່ງກັນບໍ່ອອກບໍ່? ເຂົາຄົນລະຢ່າງນະ ໜ້າຕາເຂົາບໍ່ຄືກັນນະ. ສາວນ້ອຍກໍຕ່າງ ສາວພອຍກໍຕ່າງ. ຢູ່ກະສູບ ບໍ່ໄດ້ອັນນັ້ນແລ້ວ. ອ່ະ ຝົນຕົກພີ່ນ້ອງເອີຍ. ເຂດແຖວບ້ານເພິ່ນກໍໄດ້ ແຕ່ວ່າເຂດຈຸດສຸມນີ້ຍັງບໍ່ທັນຕົກ ແຕ່ວ່າທາງບ້ານອື່ນນະຕົກກໍໄດ້ ທາງພຸ້ນ ທາງອັນນາລາແອນ ທາງອັນນາ ແມ່ນ ປາທອງເຊຕົກ. ເຂົາຫວ່ານກາແລ້ວວະ? ຍັງ ຍັງຄືກັນ. ເຂົາກຳລັງເລີ່ມແຫຼະ ເລີ່ມຊິລົງໄຮ່ລົງນາອີກແລ້ວເນາະ. ກະໄວ ໄວພີ່ນ້ອງເອີຍ ຜ່ານໄປ 4-5 ເດືອນກໍລົງເຮັດນາຄືເກົ່າ. ປີນີ້ທາງແມ່ຄຳຕານີ້ຊິໄປເຮັດນາກັບໃຜບັດນີ້? ບໍ່ຮູ້. ມີບ່ອນໄປຊ່ອຍແລ້ວບໍ່? ບໍ່ ບໍ່ມີ. ບໍ່ມີບໍ່? ຍັງບໍ່ມີ. ຕອນນີ້ທາງນ້ອງແນນນາກໍຢູ່ໃນເຮືອນບໍ່? ຢູ່. ໄດ້ຫຍັງ ເມນູຫຍັງກິນແລງມື້ນີ້? ບໍ່ມີອີ່ຫຍັງ. ບໍ່ມີຫຍັງ. ບໍ່ມີຫຍັງ. ຖ້າບໍ່ມີເງິນແລ້ວກໍບໍ່ມີຫຍັງເນາະ. ບໍ່ມີ. ບໍ່ໄດ້ຫາກິນ ມື້ນີ້ຫາຟືນແລ້ວກໍບໍ່ໄດ້ຫາກິນ. ຄຳຫາກໍຈັກຊິໄດ້ຫຍັງ. ຫາກໍພໍໄດ້ ໄປຊ້ອນໄປຫຍັງກໍພໍໄດ້ກິນ. ຖ້າຢູ່ບ້ານເຮົານີ້ນະເນາະ ຖ້າຢູ່ບ້ານເຮົານີ້ຕ້ອງມີເງິນລົງທຶນ ຢ່າງເຊັ່ນ ຈົກໜອງສະໃຫຍ່ໆ ລ້ຽງປຸງລ້ຽງປາ ໂດຍ ແລ້ວກໍປູກເຄື່ອງປູກເນາະ. ແມ່ນ ແມ່ນ ຄັນມີທຶນແບບນັ້ນ ຊິໄດ້ຢູ່. ຈັ່ງຊິຢູ່ລອດເຂດນອກເຮົາເນາະ. ແມ່ນ. ຈົກໜອງສະຈັກສອງສາມໜອງ ໜອງໃຫຍ່ ແລ້ວກໍປູກຕະຄົງຕະໄຄ ໝາກຄົງໝາກເຂືອໝາກເຜັດເຕັມຢູ່. ແມ່ນ. ພວກຕົ້ນກ້ວຍໝາກມ່ວງກິນໝາກ ລ້ຽງປຸງລ້ຽງປາຫຼາຍຊະນິດ. ແມ່ນ. ແບບຊັ້ນນັ້ນ ຂ້ອຍວ່າບໍ່ອຶດຂອງກິນເນາະ. ໂດຍ. ແລ້ວກໍລ້ຽງເປັດລ້ຽງໄກ່ປະສົມປະສານກັນນະພີ່ນ້ອງ. ໂດຍ. ແບບຊັ້ນນະ ເວລາຢາກກະຊິດເບັດເອົາ ຕຶກແຫເອົາ ກໍສ່ຳຊິກິນໄດ້. ໂດຍ. ຂ້ອຍກໍຢາກເຮັດແບບຊັ້ນດອກ ຂ້ອຍກໍໄດ້ເນາະ. ອະໄລ ຄັນມີທຶນ ມີທີ່ຈັກທີ່ແລ້ວກໍເຮັດ. ເຮົາມີໄຮ່ນາໄຮ່ໜຶ່ງ ເຮົາກໍເຮັດເອົາ. ແນວນັ້ນແຫຼະ ເພາະມັນອຶດຂອງກິນເດ້. ເຮົາມີ. ໂດຍ. ອັນນີ້ຢາກຫຍັງກະ ວ່າເພິ່ນຊິໄປຊື້ຕະຫຼາດກໍບໍ່ມີເງິນ. ດຸດໜອງສະກໍມັນບົກນະພອນເອີຍ. ຂຸດເລິກໆ ໃຊ້ງົບຫຼາຍໆນະ. ຈັ່ງວ່າແບບຫາຈົກເອົາເນາະ. ຈົກເອົານະ ບໍ່ແມ່ນໃຊ້ລົດໄຖໃຫຍ່ດຸດ. ແມ່ນ. ຈົກເອົານະ. ພາພອນ ພາພອນກໍຢາກເຮັດແຫຼະພີ່ນ້ອງ ບັ້ນປາຍຊີວິດ ອາຍຸຈັກ 50 ຊະ 50 ກວ່າໆ ແລ້ວຢາກຢູ່ແບບນັ້ນ. ໂດຍ. ການທີ່ເຮົາຈະໃຊ້ງົບນີ້ກໍລະດັບເປັນແສນຂຶ້ນໄປພຸ້ນແຫຼະ ຈັກຊິໄດ້ ແມ່ນ ແບບໃຫ້ມັນອັນຄັກໆ ລ້ຽງໄກ່ນຳ. ບໍ່ ຄັນແບບເຮົາມີທຶນກະແບບເຮົາປູກຜັກປູກອີ່ຫຍັງກະພໍໄດ້ກິນໄດ້ເກັບ. ໄດ້ເກັບໝາກຕົ້ມແຕງເນາະ. ໂດຍ. ເຮົາປູກຜັກ ປູກຜັກອັນກິນຫັ້ນແຫຼະ. ຍອດບັກອຶ ຍອດອີ່ຫຍັງກິນ ກິນໄປ. ອັນນີ້ອຶດຫິວເນາະ. ອຶດແດ່ ເຮົາບໍ່ມີນ້ຳ ແບບມີ ບໍ່ມີອັນນະ ມີນ້ຳກໍມັນບໍ່ສ່ຳສູບ ສູບເອົາ. ເຮົາກໍສູບເອົາກໍເມື່ອຍໂພດ. ຖ້າວ່າເຮົາຊິເຮັດແບບນັ້ນນະ ຕ້ອງຄົບຊຸດເນາະ. ແມ່ນ. ພວກໄຟ ພວກນ້ຳ ໃຫ້ມັນສະດວກສະບາຍ. ແມ່ນ. ພັດນ້ຳສ້າງເຮົາພັດ ຄັນວ່າໃຊ້ໄຟອັນໂຊລາເຊວໃຫຍ່ຫັ້ນກໍໃຊ້ບໍ່ໄດ້ ເຮົາເຈາະບໍ່ໄດ້ໃສ່ອັນນັ້ນຫັ້ນເດ້ ເຮົາໃສ່ໄດຈຸ່ມ. ໃສ່ໄດງອຍດຶງບໍ່ໄດ້ ໄຟ ອັນນັ້ນ ຖ້າຊິໃຊ້ກໍຕ້ອງພຸນໃໝ່ອີກເນາະ. ໂດຍ. ຄັນມີ ມີແຕ່ຖິ້ມລົງເຊພຸ້ນແຫຼະ. ຖິ້ມລົງເຊກໍຫົດຜັກຫົດອັນນັ້ນໄດ້ ອັນນັ້ນ ນ້ຳ ເຮັດຫຍັງກໍຕ້ອງໃຊ້ເງິນ ພີ່ນ້ອງເອີຍ ຈັກຊິວ່າແນວໃດເນາະ. ອັນນີ້ ໂດຍ. ເປັນຈັກແສນສອງແສນພຸ້ນໃດ໋ ຊິລົງທຶນເຮັດແບບນັ້ນນະ. ແມ່ນ. ຈຸກໃຫຍ່ໆ ລ້ຽງປູລ້ຽງປາ ແບບນັ້ນກໍພ້ອມຄືກັນ ແລ້ວກໍປູກດອກໝອກດອກໄມ້ແຖວຄັນພະສະຫັ້ນ. ໄດ້ກິນ ລ້ຽງປານິນຍຸບໆໆ. ໂອ້ ຄັກ. ເວລາຫິວປາສົດໆນະເນາະ ເອົາມາປີ້ງກິນແຊບ. ໂດຍ. ຍັງວ່າຢູ່. ເອົ້າເນາະ ພີ່ນ້ອງ ກະ ສຳລັບຄລິບນີ້ກະນີ້ແຫຼະ ສອບຖາມເພິ່ນເລັກໆນ້ອຍໆເນາະ ກະຊິໄດ້ເຂົ້າໄປສອບຖາມທາງອ້າຍດອນຕໍ່ນະພີ່ນ້ອງ. ເພາະວ່າຕອນນີ້ກະຢູ່ໃນໜ້າເຮືອນຂອງອ້າຍດອນນີ້ເດ້ ພໍດີເພິ່ນມາແຕ່ເອົາຟືນເນາະ. ເອົ້າ ແມ່ຄຳຕາ ສ່ຳນັ້ນກ່ອນເນາະ. ສະບາຍດີ. ເພາະວ່າຢ້ານເຈົ້າພ້າວໜຶ້ງເຂົ້າໜຶ້ງນ້ຳ. ໂດຍ. ດຽວຊິໄປສອບຖາມທາງອ້າຍດອນຕໍ່ກ່ອນ. ໂດຍ. ເອົາ ດຽວມາສອບຖາມທາງອ້າຍດອນກ່ອນ ພີ່ນ້ອງເອີຍ. ທາງອ້າຍດອນເພິ່ນກະຢູ່ໄຮ່ຢູ່ນາຄືເກົ່າເນາະ. ເພິ່ນກະຊ່ອຍເບິ່ງງົວ ເບິ່ງເປັດ ເບິ່ງໄກ່ໃຫ້ທາງເຈົ້າຂອງນານີ້ແຫຼະເນາະ. ບ່ອນເພິ່ນເຄີຍອາໄສຢູ່ຫັ້ນແຫຼະ ພີ່ນ້ອງເອີຍ. ໄກ່ເພິ່ນກະຫຼາຍໆອີ່ຫຼີ. ສະຫວັດດີອ້າຍດອນ. ສະບາຍດີ. ມາແຕ່ໃສເກາະ? ມາແຕ່ໄລ່ງົວ. ແຕ່ໄລ່ງົວ. ໂດຍ. ໜີບໄມໂຄຣໂຟນກ່ອນເດີນີ້. ໂດຍ. ເພື່ອສຽງຈະຄົມຊັດເນາະ. ໂດຍ. ເຊິ່ງ FC ບາງທ່ານເພິ່ນກໍບອກວ່າ ສຽງບໍ່ຊັດໄດ໋ ບໍ່ໃສ່ໄມ ກໍແມ່ນເດ້ພີ່ນ້ອງ. ໂດຍ. ຫ່າງກັນປະມານ 2 ແມັດນີ້ ບໍ່ໄດ້ຍິນເລີຍສຽງ. ມາແຕ່ໄລ່ງົວຊັ້ນບໍ? ໂດຍ. ເຈົ້າກໍບໍ່ໄດ້ເມືອບ້ານເມືອຊ່ອງເນາະ? ບໍ່. ຄືວ່າແຫຼະ ເຮືອນຢູ່ໃນນີ້ເນາະ. ແມ່ນ. ງົວເພິ່ນຈັກໂຕທັງເບິດ? ງົວ ໂອ້ ເຈັດໂຕ ແປດໂຕແລ້ວ ງົວແມ່ ຊຸມນ້ອຍນະ. ສອງ ສີ່ ຫົກ ແປດ 10 10 ໂຕພຸ້ນຕົວະ 11. ທັງໂຕນ້ອຍແມ່ນລະ 11 ໂຕ 11 12 ໂຕໝົດລະ. ສະແດງວ່າຂີ້ງົວນີ້ເປັນຝຸ່ນຊະນິດໜຶ່ງເນາະ. ແມ່ນ. ເຕັມຢູ່ປ້າ. ໂດຍ. ງົວນີ້ນອນຢາງຢາຍກັນແຖວນີ້ເລີຍ. ຜູກເດ້ ຜູກ. ໂອ້ ຜູກໃສ່ບໍ່ນີ້? ງາມ ງາມນາເພິ່ນເນາະພີ່ນ້ອງ. ຜູກເພິ່ນລະຫຍ້າອີກ ຫຍ້າໄປເລື້ອຍ ຄ່ອຍຂະຫຍາຍໄປເລື້ອຍ. ຊຶ່ງບ່າວພອນນະມັກນາເພິ່ນ ຂຶ້ນມາຈາກຫ້ວຍ ແລ້ວກໍເປັນທົ່ງນາເພິ່ນເຈົ້າດຽວເລີຍ. ໂດຍ. ຍາມນາທຸກຄົນກໍໜ້າຈະເຫັນເນາະ ຖ້າຕິດຕາມທາງຊ່ອງບ່າວພອນເນາະພີ່ນ້ອງ. ໂດຍ. ຂຽວກຸບເລີຍ. ບ່າວພອນກະ ແຕ່ກ່ອນທາງອ້າຍດອນຕົກລົງວ່າຊິຢູ່ພຸ້ນ ແຕ່ວ່າ ແມ່ນ ຜິດພາດ ແລ້ວກໍເລີຍມາຢູ່ພີ້. ເບິ່ງແດ່ພີ່ນ້ອງ ໄກ່ເພິ່ນຫຼາຍໆ ໄກ່ນີ້ບໍ່ຮອດ ຮອດໄດ້ 50 ເນາະ. ຍັງທັນມາຄົບໄກ່ ນີ້ໃດ. ໂອ້ ຢູ່ປ່າຢູ່ດົງຫາກິນ. ປາດ ຫຼາຍອີ່ຫຼີພີ່ນ້ອງ. ເພິ່ນບໍ່ໄດ້ຢາກຂາຍບໍ່ໄກ່ເພິ່ນ? ຢາກຂາຍເນາະ. ຫຼືວ່າແບ່ງຂາຍບໍ່? ຂ້ອຍຢາກຕົ້ມນີ້ ໂຕນີ້ຊ່ຳໃດນີ້ ໂຕຊ່ຳນີ້? ບໍ່ຈັກເທື່ອ ຂາຍ 30 ບໍ່ 30 40 ບໍ່ ເທົ່າໃດ? 50 ໄດ້ບໍ່? ປະມານນັ້ນແຫຼະ. ພໍຊື້ຢູ່ຊ່ຳນີ້. ເຂົາວ່າຊ່ຳນີ້ໂຕລະແສນກໍຢູ່. ໂອ້ ແພງໂພດ. ບໍ່ຂາຍດອກ ເຄີຍຂາຍຊ່ຳ ນັ້ນດອກ. ມາຊື້ເປັດຫາ ເຂົາເຈົ້າວ່າ ປ້າ ແພງອີ່ຫຼີ ເຂົາວ່າ. ໂຕລະ 500 ບາດ. ແມ່ນ. ໂຕ 300,000 ກະທີ່ຈິງແລ້ວມັນຢູ່ລະຫວ່າງ 150,000 ຫາ 200,000 ເນາະ. ແມ່ນ. ສູງສຸດລາຄາເປັດ ອັນນີ້ໂຕລະ 300,000 ກໍຖືວ່າຢາກແພງແດ່. ແພງ. FC ຄອມເມັນມາ ໂອ້ ແພງໂພດບ່າວພອນ ໂຕລະ 500 ບາດ ຢູ່ໄທຍັງບໍ່ຊ່ຳນີ້ເພິ່ນວ່າເນາະ. ກໍແມ່ນຄວາມເພິ່ນຢູ່ ແຕ່ເພິ່ນ ເວລາມີຄົນຢາກຊື້ເພິ່ນກໍຂາຍຄືກັນເນາະ. ຂາຍ. ໂຕ 40 50 ກໍພໍຊື້ຢູ່ຊ່ຳນີ້. 40 50 ນັ້ນແຫຼະ. ນີ້ໆ ຊ່ຳນີ້ນີ້. ພໍດີຕົ້ມ. ພໍດີໄດ້ຈັບໃຫ້. ເຈົ້າຂອງລາວບໍ່ວ່າບໍ່ລະ? ໂອ້ຍ ຂ້ອຍຂາຍແລ້ວ ຢ່າໄປຊິ ຂ້ອຍຂາຍແລ້ວຈົບ. ເຈົ້າ ໄກ່ເຈົ້າກໍມີບໍ່ນັ້ນນີ້? ມີ ກໍຢູ່ນຳກັນນີ້ແຫຼະ ໄກ່ກໍດີ. ແມ່ນບໍ່? ນ້ອຍໆ ຊຸມເຫຼືອງໆ ນ້ອຍໆ ແມ່ນຂອງຂ້ອຍນ້ອຍໆ. ຈັບໃຫ້ຂ້ອຍແມ່ ໂຕນັ້ນໄດ້ 50. ໂຕນັ້ນບໍ່? ຊິເອົາເຂົ້າສານໂຮຍລອງເບິ່ງ. ເອີ ໂຕນີ້ໄກ່ຂ້ອຍ ໂຕນີ້ຍັງຈັບຍາກ ຈັບງ່າຍ. ໂອ້ຍ ໄຂ່ ເອົາເຂົ້າສານໂຮຍໃຫ້ກິນກ່ອນ. ຂໍຊື້ໄກ່ນຳເພິ່ນກ່ອນພີ່ນ້ອງເອີຍ. ໄອ້ຈ້າ ເອີ ຫຼາຍອີ່ຫຼີ. ບັ້ນປາຍຊີວິດລ້ຽງໄກ່ຊີ້ນະ. ໂຕນີ້ໂຕໃດ? ຊ່ຳກັນບໍ່? ເບິ່ງ ນີ້ ເອົາໂຕນີ້ນີ້. ຄັນຈັບໄດ້ງ່າຍ ມັນຍາກທີ່ຈັບນີ້. ເດ້. ໂອ້ຍ ຕື່ນຊື່ບອບໄປ ໂອ້ໂຫ ມັນຕື່ນ ຈະຕື່ນ ຄືກໍບອບຊື່ໄປ ປອບເລີຍຕື່ນ ໂອ້ຍ ສັງກະສີດັງມັນຕື່ນເບິດພີ່ນ້ອງ. ຂີ້ລັກໄກ່ນີ້ ໂອ້ຍ ມັນຍາກຈັບ. ເອົາແຫຫວ່ານເອົາດູຫາ. ໂອ້ຍ ບໍ່ໄດ້ຫວ່ານ. ມື້ນັ້ນກໍລາວເອົາແຫຫວ່ານອາເປັດ ບໍ່ໄດ້. ຄົນເຫັນບໍ່? ຮະ? ຄົນຫຼາຍເຫັນຫາບໍ່ໄດ້. ກູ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  ມັນຈັບຍາກນີ້ ຂ້ອຍຍອມ. ອ້າວ ຕາເວັນຄືຂຶ້ນທາງນີ້. ເວັນຕົກເລີຍ ຄ່ຳ ມັນບ່າຍຄ່ຳ ອອກທາງພຸ້ນ. ອ້າວ ແມ່ນບໍ່? ແຕ່ກ່ອນຄືທາງນີ້ ແຕ່ຕາເວັນຕົກ ບໍ່ແມ່ນບໍ່? ບໍ່ ພຸ້ນ ຕົກພຸ້ນເດ້. ໂອ້ ພໍລົງທີ່ໄປຕົວນີ້ ໂອ້ ຕົກພຸ້ນເນາະ. ໂດຍ. ໂອ້ ແມ່ນແລ້ວ ນີ້ເດ້ເສັ້ນທາງ. ແມ່ນ. ຊ່ວງນີ້ບໍ່ພອນກໍພັກຜ່ອນພຽງພໍ ນອນຫຼັບບໍ່ສະໜິດ ຫຼັບໆຕື່ນບໍ່ຮູ້ວ່າເປັນອີ່ຫຍັງ ກໍເລີຍເຮັດໃຫ້ສະໝອງເບີ. ເດ້ໆ ຕົວນີ້ກໍໄດ້ນີ້. ຈັບບໍ່ໄດ້ ຈັບໄດ້ ໂອ້ຍ ຈັບໃຫ້ໄປ. ໂຕ 50,000 ກີບ 70 80 ບາດ ພີ່ນ້ອງເອີຍ ນີ້ໂຕສ່ຳນີ້ເນາະ. ຈັກນອນໃສ ພັກໃສບ່ອນເກົ່າບໍ່? ຮະ? ຈັກນອນບ່ອນເກົ່ານັ້ນ ຊິຈັບມືໃຫ້ນອນບ່ອນເກົ່າ. ຄ່ຳຈັງ ມັນໃຫ້ເຂົານິດານີ້ບໍ່? ໃຜ ຈະພັກຄືເຂົານິດນີ້ບໍ່? ມັນຍາກ ຈັບບໍ່ໄດ້. ໂດດຈັບກໍບໍ່ໄດ້ເນາະ. ຮະ? ໂດດຈັບກໍບໍ່ໄດ້ເນາະ. ບໍ່ໄດ້. ຕື່ນກໍບໍ່ໄດ້ ໄປ. ຕື່ນຍັງບໍ່ໄດ້. ຄ່ຳໆ ນະຈັບກໍໄດ້. ຄ່ຳໄດ້ຢູ່ ຄ່ຳນະ. ເອົາ ດຽວຕັດພາບມາທີ່ເຮືອນຂອງອ້າຍດອນນະພີ່ນ້ອງ. ປາດໂທ້ ເຮືອນຂອງເພິ່ນກະເກາະຫັ້ນເກາະນີ້ ລົດຜູ້ໃດມາຈອດໄວ້ຢູ່ນີ້? ລົດເຈົ້າຂອງນີ້ລະ. ມີລົດ ລົດເກົ່າ ລົດເກົ່າເດີ. ໂອ້ ຂີ່ລົດເກົ່າ ລົດຫ່າງ ລົດເຂົ້າປະ. ເຈົ້າໃຫ້ບໍ່ ຫຼືຊື້ເອົາ? ເລີຍລົດເອື້ອຍໃນເຮືອນນີ້ແຫຼະ ຫາກແປງເອົາ ພໍໄດ້ຂີ່ ຕະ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 ໄປ. ແມ່ນບໍ່? ພໍໄດ້ຂີ່ເມືອບ້ານ ເມືອຊາວບອກ. ຍາມນີ້ສະອາດ ຍາມນີ້ຍາມແລ້ງ ຍາມຝົນນີ້ເປື້ອນແຖວໆນີ້ກໍໄດ້. ໂດຍ. ເນາະ. ໂດຍ. ເປື້ອນຢູ່ ໃຫ້ຝົນເປື້ອນ. ຄັກ ເກາະອອກ ໜຶ່ງ ສອງ ສາມ ສີ່ ສີ່ດ້ານ. ຖືວ່າພໍຢູ່ເລີຍບັດນີ້. ສີ່ດ້ານ ສີ່ດ້ານ ຄັກ. ຄອກໄກ່ເຈົ້າກໍຄັກເນາະ ອ້າຍດອນ. ໂດຍ. ໄກ່ເຈົ້າກໍມີເນາະ ໄກ່ສ່ວນຕົວເນາະ. ມີຢູ່. ຈັກໂຕແລ້ວລ້ຽງໄກ່ນະ? ໄກ່ອອກແມ່ໃຫ້ລູກໄດ້ຫຼາຍໂຕ ໄດ້ຫຼາຍໂຕນະ. ແມ່ນບໍ່? ແມ່ນ ແຕ່ລະແມ່ສາມ ສີ່ ຫ້າໂຕ. ນີ້ເດ້ນີ້ ແຕ່ວ່າທາງເທິງນະຄັກເບິດເຮືອນເພິ່ນເນາະພີ່ນ້ອງ ເສຍດາຍແຕ່ເສົານີ້ແຫຼະ. ແມ່ນ. ເສົານີ້ມັນຢາກກຸດເດ້ນີ້ ເບິ່ງຊົງ ດິນ ກຸດເທື່ອ ຍາມຝົນຕົກກຸດເທື່ອກິນ. ເປັນໄມ້ຢູຄາພີ່ນ້ອງເອີຍ. ກໍແມ່ນໃຊ້ໄມ້ແກ່ນໆນະ ຫຼອນໆນະເນາະ. ໂດຍ. ໄມ້ຕາຍຫຼອນໆຫັ້ນນະພີ່ນ້ອງ ຄັກເລີຍ. ເສຍດາຍເດ້ ຄັນປ່ຽນກໍບໍ່ຍາກດອກອ້າຍດອນເນາະ. ບໍ່ຍາກປ່ຽນຢູ່. ມີແຕ່ຄ້ຳກັນແລ້ວກໍປ່ຽນເອົາ ແຕ່ເທິງນີ້ດີຢູ່ແລ້ວ. ເຢັນດີ. ໄມ້ແດງເນາະ ເສົາໄມ້ແດງຄັກ ຫຼອນ ໄມ້ເປັນຢາ ແລ້ວໄມ້ແດງຄັກ. ລາວກໍລ້ຽງໝູບໍ່? ໝູ. ເອີ ມີຄົບເບິດເນາະ. ຂ້ອຍຕົວໜຶ່ງເພິ່ນໃຫ້ໝູ ໝູຂ້ອຍຕົວໜຶ່ງເພິ່ນໃຫ້ຫວາ. ຜັກຊ່ວງນີ້ກໍປູກບໍ່ໄດ້ຫຍັງໄດ້ອ້າຍດອນເນາະ. ບໍ່ໄດ້ ຮອດເປື່ອຍໝົດເລີຍ. ປູກບໍ່ໄດ້ດອກຍາມນີ້ ເປື່ອຍ ຍາມທີ່ຜ່ານມາ. ມະເຂືອນ້ອງເພັດບໍ່ຕາຍ ຍັງຄືເກົ່າຢູ່ ຄິດວ່າຕາຍບໍ່ຕາຍ. ຂາດໄຟວັດ ບໍ່ຢູ່ ໄຟວັດມັນຂາດ ລົມພັດ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ໂດຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຄືໃນຕົ້ນຄລິບກໍໄດ້ສອບຖາມທາງແມ່ຄຳຕາ ຫຼືວ່າແມ່ນ້ອງແນນນາເນາະ ແລ້ວກໍຖາມເພິ່ນກໍເລັກໆນ້ອຍໆເນາະ ເພິ່ນມາແຕ່ຫາຟືນ ຫຼັງຈາກນັ້ນກໍມາສອບຖາມທາງອ້າຍດອນເນາະ ວ່າຂໍຊື້ໄກ່ນຳເພິ່ນເນາະພີ່ນ້ອງ ແຕ່ວ່າເພິ່ນຈັບບໍ່ໄດ້. ເພິ່ນວ່າຕອນແລງເພິ່ນຈະໄປສົ່ງໃຫ້ເນາະ. ບ່າວພອນນະຢາກກິນຕົ້ມໄກ່ວ່າຊັ້ນຊະ. ໂດຍ ກໍເລີຍອັນນັ້ນ ກໍເລີຍຂໍຊື້ໄກ່ນຳເພິ່ນວ່າຊັ້ນຊະ. ເອົາລະ ອ້າຍດອນ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາເລີຍເດີ. ໂດຍ ດຽວໂອກາດໜ້າ ໂອກາດໃນພໍ້ກັນໃໝ່ເດີ. ໂດຍ ມື້ແລງຊິຈັບໄກ່ມາໃຫ້ບໍ່? ໂດຍ ສະບາຍດີ ໄປກ່ອນ.